ເຮລໂລ ສາວໆ ມື້ນີ້ກັບມາພົບກັນອີກແລ້ວເນາະ ຢູ່ກັບແຊມ. ມື້ນີ້ແມ່ນເຮົາຈະມາເວົ້າກ່ຽວກັບເລື່ອງມາສຄາຣາ. ຄືຫຼາຍຄົນທີ່ວ່າຕິດຕາມວິດີໂອເຮົາຜ່ານມາເນາະ ເຫັນແຕ່ວ່າແຊມໃຊ້ມາສຄາຣາແຕ່ອັນດຽວເນາະ ເຊິ່ງວ່າໂຕນັ້ນເປັນ ເຂົາເຈົ້າມັກເອີ້ນວ່າມາສຄາຣາເຈົ້າຍິງ ເຊິ່ງວ່າໃນສອງຄລິບທີ່ເຮົາໃຊ້ຫັ້ນເປັນຍີ່ຫໍ້ດຽວກັນ ແຕ່ມັນຈະມີສອງລຸ້ນທີ່ວ່າເຮົາໃຊ້. ໂຕໜຶ່ງຈະເປັນສຳລັບເພີ່ມວອລຸມ ແລະ ໂຕໜຶ່ງຈະເປັນເພີ່ມຄວາມຍາວເນາະ ເຊິ່ງວ່າຮູບຮ່າງໜ້າຕາມັນເປັນຄືກັນເລີຍ ແຕ່ວ່າແອັບພລິເຄເຕີຂອງມັນຈະຕ່າງເນາະ. ດຽວເຮົາຈະມາໃຫ້ເບິ່ງ ແລ້ວມື້ນີ້ເຮົາຈະມາປຽບທຽບໃຫ້ເບິ່ງວ່າໂຕເພີ່ມຄວາມຍາວເປັນແນວໃດ ໂຕເພີ່ມວອລຸມຫັ້ນມັນເປັນຈັ່ງໃດຢູ່ກັບຕາເຮົາເນາະ ເພື່ອວ່າສາວໆຜູ້ໃດທີ່ວ່າກຳລັງຕັດສິນໃຈຢາກໄດ້ມາສຄາຣາອັນໃໝ່ ອາດຈະໃຊ້ວິດີໂອຄລິບໂຕນີ້ໄປເບິ່ງ ແລ້ວກໍຕັດສິນໃຈວ່າເຮົາຢາກໄດ້ລຸກແບບໃດ ຢາກໃຫ້ຂົນຕາຂອງເຮົາອອກມາເປັນແບບສະພຶງບໍ ຫຼືແບບເປັນຍາວທຳມະຊາດເນາະ. ດຽວເຮົາມາເບິ່ງກັນເລີຍ. ຫຼອດຂອງມາສຄາຣາເນາະ ແມ່ນຈະຄືກັນເປະໆເລີຍ ຕ່າງແຕ່ວ່າໂຕໜັງສືມັນຈະຕ່າງໜ້ອຍໜຶ່ງຢູ່ບ່ອນນີ້ ຕ້ອງໄດ້ສັງເກດອ່ານດີໆ. ແຕ່ວ່າໂຕແພັກເກຈິງໂຕຈິງຂອງມັນເນາະ ໂຕທີ່ວ່າເປັນເພີ່ມວອລຸມ ຫຼືວ່າເພີ່ມຄວາມໜາຂອງຂົນຕາຫັ້ນແມ່ນຈະເປັນສີມ່ວງ. ຊື່ເຕັມໆແມ່ນ Heroine Make Volume and Curl Mascara Super Waterproof ທັງສອງສູດແມ່ນເປັນສູດກັນນ້ຳເນາະ. ສ່ວນວ່າໂຕທີ່ວ່າເພີ່ມຄວາມຍາວແມ່ນຈະເປັນສີບົວເນາະ. ຊື່ເຕັມໆແມ່ນ Heroine Make Long and Curl Mascara Super Waterproof. ດຽວເຮົາມາລອງເບິ່ງເນາະວ່າເວລາໃສ່ຕາເຮົາແລ້ວນະ ຊິເປັນຈັ່ງໃດ. ອັນນີ້ຊິລອງໃຫ້ເປັນຟາກລະຂ້າງ ກໍຄືຟາກເບື້ອງຂວາເຮົາຈະໃຊ້ໂຕວອລຸມ ແລະ ຟາກເບື້ອງຊ້າຍແມ່ນເຮົາຈະໃຊ້ໂຕເພີ່ມຄວາມຍາວ ຫຼືວ່າໂຕລອງເນາະ. ດຽວເຮົາມາລອງຟາກເບື້ອງຂວາກັນເລີຍວ່າໂຕວອລຸມເນາະ ໂຕເພີ່ມຄວາມໜາມັນຊິເປັນຈັ່ງໃດ. ອັນນີ້ເປັນໂຄດທຳອິດ ເປັນຊັ້ນທຳອິດທີ່ເຮົາທາ ຊິໄດ້ເປັນແບບນີ້. ສ່ວນອີກຟາກໜຶ່ງ ອີກຟາກເບື້ອງຊ້າຍແມ່ນເຮົາຈະໃຊ້ໂຕເພີ່ມຄວາມຍາວ ຫຼືວ່າໂຕສີບົວ. ຫຼັງຈາກເຮົາທາທັງສອງເບື້ອງດ້ວຍມາສຄາຣາສອງອັນທີ່ແຕກຕ່າງກັນເນາະ ຄືເບື້ອງຂວາແມ່ນໂຕເພີ່ມຄວາມໜາ ເບື້ອງຊ້າຍແມ່ນເພີ່ມຄວາມຍາວ. ອັນນີ້ທາສອງໂຄດ ຫຼືວ່າທາສອງຊັ້ນ ກໍຊິໄດ້ແບບນີ້ເນາະ. ດຽວເຮົາມາສະຫຼຸບ Pro and Con ຂອງທັງສອງມາສຄາຣາເນາະ ທັງໂຕທີ່ ສ່ວນຕົວແລ້ວເນາະ ອັນນີ້ມັກໂຕສີມ່ວງ ຫຼືວ່າໂຕທີ່ເພີ່ມຄວາມໜາຫຼາຍກວ່າ ຍ້ອນວ່າ ໜຶ່ງ ແມ່ນເປັນຄົນທີ່ມີຂົນຕາຄ່ອນຂ້າງຍາວຢູ່ແລ້ວ ແຕ່ວ່າຍັງຂາດຄວາມງອນ ແລ້ວຟໍມູລາຂອງທັງສອງອັນເລີຍຄືກັນ ແມ່ນກໍຄືມີການລັອກຄວາມງອນ ແຕ່ສິ່ງທີ່ວ່າອັນນີ້ຕ້ອງການເພີ່ມກໍຄືຢາກໃຫ້ມັນເຫັນເຖິງຄວາມໜາຂອງຂົນຕາ ແບບທັງໜາທັງງອນ ແລະ ບວກກັບຕົວເອງມີຂົນຕາຍາວ ມັນກໍເລີຍເປັນໄດ້ແບບເພີເຟັກທີ່ວ່າຕົວເອງຕ້ອງການ ທີ່ຕົວເອງມັກທີ່ສຸດ. ແຕ່ວ່າໂຕເບື້ອງຊ້າຍນີ້ສຳລັບຄົນທີ່ວ່າຂົນຕາສັ້ນ ແລະ ມີຄວາມງອນຢູ່ແລ້ວ ແລ້ວກະຕ້ອງການລຸກທີ່ວ່າເປັນລຸກໃສໆ ເປັນທຳມະຊາດ ແນະນຳເລີຍເນາະ ໂຕສີບົວນີ້ເໝາະທີ່ສຸດເລີຍສຳລັບ everyday look ທີ່ເປັນຂົນຕາແບບທຳມະຊາດ. ປັດແຕ່ຊັ້ນດຽວກໍເປະແລ້ວ ຢ່າປັດສອງສາມຊັ້ນເນາະ ເພາະສອງສາມຊັ້ນມັນຊິເປັນກ້ອນ. ນີ້ກໍຄືເປັນບົດສະຫຼຸບລວມໆທີ່ວ່າເຮົາມາເວົ້າໃຫ້ກັນຟັງເນາະ. ອັນນີ້ເປັນຄວາມຄິດເຫັນສ່ວນຕົວເດີ້ ແລ້ວກໍຫວັງວ່າວິດີໂອໂຕນີ້ເນາະ ຊິສາມາດຊ່ວຍໃຫ້ສາວໆທີ່ກຳລັງເລືອກມາສຄາຣາວ່າຊິຊື້ໂຕໃດດີ ໂຕສີມ່ວງບໍ ໂຕສີບົວບໍ ໂຕເພີ່ມຄວາມໜາ ຄວາມງອນ ຄວາມຍາວ ອີ່ຫຍັງກໍຕາມແຕ່ເນາະ ໃຫ້ສາມາດຕັດສິນໃຈໄດ້ງ່າຍຂຶ້ນເດີ້. ເອົາລະ ສຳລັບວິດີໂອນີ້ຂອບໃຈຫຼາຍໆທີ່ວ່າເບິ່ງກັນມາເນາະ ແລ້ວຢ່າລືມຕິດຕາມກັນເດີ້ ວ່າຄລິບຕໍ່ໄປແມ່ນເຮົາຈະມາເຮັດອີ່ຫຍັງ. ຍັງສາມາດຄອມເມັນ ແລ້ວກໍອິນບັອກມາໄດ້ເນາະ ວ່າຈະໃຫ້ເຮົາເຮັດວິດີໂອກ່ຽວກັບຫຍັງ ຣີວິວອີ່ຫຍັງເນາະ. ສຳລັບມື້ນີ້ໄປກ່ອນແລ້ວ ບາຍບາຍ. ແລ້ວຕຳ.